ອີ່ຫຍັງມາສູນເດ້ກັບພວກມຶງນີ້. ໂອ້ຍ ລູກຂໍໂທດ ພໍ່ເອີຍ ມັນໄດ້ຜິດໄດ້ແມ່ນແຫຼະ. ແຕ່ວ່າຄັນຊິເຮັດແທ້ໆນີ້ ດິນກັບເຮືອນນີ້ຕ້ອງໂອນເປັນຊື່ລູກກ່ອນ ເພາະວ່າລູກມີເຄຣດິດເດ້ ລູກຊິເອົາເຂົ້າທະນາຄານ. ຄັນວ່າຊື່ພໍ່ ຢ້ານທະນາຄານເຂົາບໍ່ປ່ອຍ ເພາະບໍ່ມີເຄຣດິດ. ຕົບປາກມຶງຫັ້ນ ມຶງຫັ້ນອິດສາເອື້ອຍ ອິດສາອ້າຍ ອິດສາຮອດກູພຸ້ນ. ໃຈຄໍມຶງຊິໃຫ້ກູທຸກແນວນີ້ບໍ? ເບິດປີເບິດຊາດຫັ້ນ ອ້າຍກັບເອື້ອຍຫາໂອກາດດີໆມາໃຫ້ກູນີ້ ມຶງຊິໃຫ້ກູຖິ້ມໄປແນວນີ້ບໍ? ແຕ່ວ່າເຂົາຖືກຕົ້ມຫຼາຍຄົນແລ້ວເດ້ພໍ່ ກັບບໍລິສັດໂຕນີ້ນີ້. ມຶງບໍ່ຕ້ອງເວົ້າວ່າຂີ້ທຸກ ກູບໍ່ເຊື່ອນາງໜ້າມຶງດອກ ກູເຊື່ອເອື້ອຍກັບອ້າຍມຶງພຸ້ນ. ອ້າວ ມາຈັ່ງໃດນີ້? ໂອ້ຍ ພາອ້າຍຫອຍມາຂໍຂະມາລາໂທດນຳພໍ່ນີ້ແຫຼະ. ແມ່ນແຫຼະພໍ່. ແລ້ວພວກມຶງເປັນຫຍັງຊິມາຂໍຂະມາລາໂທດກູດຽວນີ້? ພວກມຶງເປັນຫຍັງດຽວນີ້? ໂອ້ຍ ອ້າຍຫອຍລາວພາໄປເຮັດແນວບໍ່ຖືກບໍ່ຕ້ອງພໍ່ເອີຍ. ອ້າວ ມຶງເສັດມັນລະຕິນີ້? ບໍ່ເຫຼືອແລ້ວພໍ່ເອີຍ. ອີລູກຂວງ ລ້ຽງເຂົ້າສຸກເສຍເຂົ້າສານ ກູລ້ຽງມາແຕ່ຍັງນ້ອຍ ກູສັ່ງກູສອນມຶງແນວນີ້ບໍ? ອີຂວງ ບັກອັນນີ້ຄືກັນ ຈະແມ່ນຂວງ. ໂອ້ຍ ຈັ່ງໃດກໍຂໍໂທດແລ້ວພໍ່ເອີຍ ມັນໄດ້ຜິດໄດ້ແມ່ນແຫຼະ. ໂອ້ຍ ກູຈະມາສູນເດ້ກັບພວກມຶງນີ້. ໂອ້ຍ ລູກຂໍໂທດ ພໍ່ເອີຍ ມັນໄດ້ຜິດໄດ້ແມ່ນແຫຼະ. ວ່າແຕ່ມຶງເຮັດວຽກຫຍັງບັກອັນນີ້? ໂອ້ຍ ເຮັດຢູ່ພີທີສະໂຕນຳກັນນີ້ແຫຼະພໍ່ເອີຍ. ເປັນຫົວໜ້າບໍ ຫຼືວ່າເຈົ້າຂອງບໍລິສັດ? ກໍເປັນລູກນ້ອງຄືກັນກັບຂ້ອຍນີ້ແຫຼະພໍ່. ຫັ້ນເດ້ ກະຈອກແນວນີ້ ມຶງຍັງເອົາມາເປັນຜົວເນາະມຶງເນາະ. ໂອ້ຍ ພໍ່ ເງິນເດືອນຢູ່ພີທີສະໂຕກະກຸ້ມຢູ່ກຸ້ມກິນຢູ່. ອຸ້ຍ ຊິມາເວົ້າ ຊິໄດ້ພໍເທົ່າໃດໄປຂີ້ຂ້າເຂົາຫັ້ນ. ອັນໃຈແມ່ນຊາດ ມຶງບໍ່ໄດ້ມົກໄດ້ໃຈເນາະ. ມຶງກໍເບິ່ງເອື້ອຍມຶງແດ່ ອີຕູ້ຫັ້ນ ມັນເອົາຜົວຢູ່ວຽງຫັ້ນ ຜົວມັນເປັນຜູ້ຈັດການບໍລິສັດພຸ້ນ. ຈັ່ງຊັ້ນມັນຈັ່ງຊິກຸ້ມຢູ່ກຸ້ມກິນ. ໃຜຊິມາເອົາຜົວຂີ້ທຸກຂີ້ຍາກຄືມຶງຫັ້ນ. ອູ້ ເຫຼືອໃຈເດ້ ໄດ້ລູກກໍລູກບໍ່ເປັນຕາສະແຕກ ໄດ້ເຂີຍກໍເຂີຍຂີ້ທຸກຂີ້ຍາກ. ສະບາຍດີພໍ່. ເອີ ສະບາຍດີລູກ ສະບາຍດີ. ໂອ້ ເອົາ ນັ່ງ ນັ່ງ ນັ່ງ. ໂອ້ ພໍ່ເຖົ້າຂ້ອຍນີ້ ເຖົ້າສະແລແກ່ສະຫຼາ ຍັງມີເຫື່ອມີແຮງ ໜ້າຕາສໍໃສຄືເກົ່າເນາະພໍ່ເນາະ. ເປັນຈັ່ງໃດລູກ ມາແຕ່ກວາງແຕ່ໄກ ບໍ່ເມື່ອຍບໍ່ມື່ນບໍ່ ມາແຕ່ວຽງແຕ່ວັງ? ກໍເມື່ອຍແດ່ແລ້ວພໍ່ເອີຍ ທຳອິດວ່າຊິຂີ່ຍົນມາ ຢາກແວ່ຫຼາຍໝ່ອງແດ່ ກໍເລີຍເອົາລົດມາເອງ. ບັກຫອຍ ບໍ່ເຫັນບໍ່ປ້າລຸງມານີ້ ເອົານ້ຳມາໃນມາສູ່ລຸງສູ່ປ້າກິນນະແມ້. ໂອ້ ບໍ່ໄດ້ນາ ຜົວອີເພັດນີ້ ບໍ່ຈັກຂີ້ໝາຕາແຕກຫຍັງດອກ. ແມ່ນບໍ່ພໍ່? ຄືວ່າຫັ້ນແຫຼະ ພວກຂີ້ທຸກຂີ້ຍາກ ບໍ່ຈັກອີຫຍັງດອກ. ແມ່ນເນາະພໍ່ເນາະ. ສາວເພັດນີ້ກໍໂພດເອົາຜົວ ເອົາຜົວຂີ້ທຸກຂີ້ຍາກ. ໜ້າຊິບອກຂ້ອຍ ຄັນໃຫ້ບອກຂ້ອຍນີ້ ຂ້ອຍຊິຫາໃຫ້ ເອົາດີໆກ່ອນພັນເທົ່າກໍໄດ້ພໍ່ເອີຍ. ໂອ້ຍ ມັນບໍ່ຟັງຄວາມໃຜນາລູກ ພໍ່ກໍຫ້າມຢູ່. ເອົາ ລຸງໃຈ ນ້ຳ ເອົາ ປະຕູນ້ຳ. ນ້ຳບໍ່ເຢັນສ່ຳໃດນີ້ພໍ່ ຂ້ອຍກິນບໍ່ໄດ້ດອກ ນ້ຳບໍ່ເຢັນ. ຄັນບໍ່ແມ່ນນ້ຳແຮ່ນີ້ ຂ້ອຍກິນບໍ່ໄດ້ດອກ. ຫອຍ ເອົານ້ຳໃນນີ້ບໍ່ໃຫ້ລູກກັບປ້າກິນຫັ້ນ ໄປຫາຊື້ນ້ຳແຮ່ມາໃຫ້ເພິ່ນເດີ ໄປໆ ໄປເອົາມາໃໝ່. ໂດຍ. ເງຶກເງຶກງັກງັກເນາະ ຜົວສາວເພັດນີ້ເນາະ. ແມ່ນ ພວກຂີ້ທຸກຂີ້ຍາກກັນແນວນີ້ແຫຼະລູກເອີຍ. ເຈົ້າຄືບໍ່ໃຫ້ເພິ່ນເອົາແນວນີ້ຫວາ? ຄືບໍ່ໃຫ້ເພິ່ນເອົາຜູ້ດີໆແດ່? ໂອ້ຍ ກໍສຸດພໍ່ບອກແລ້ວ ແຕ່ມັນບໍ່ຟັງຄວາມອີນີ້ນະ. ໂອ້ຍ ພໍ່ເອີຍ ຄັນຊິເອົາຄົນຕາຍໆຈັ່ງຊີ້ນີ້ນະ ໃຫ້ລູກຫາໃຫ້ນະ ເອົາລູກນ້ອງຂອງລູກນີ້ນະ ກໍຍັງຊິດີກວ່ານີ້ພັນເທົ່າພຸ້ນພໍ່ເອີຍ. ແມ່ນຫັ້ນແຫຼະພໍ່ເອີຍ ແນວເຈົ້າບໍ່ໃຫ້ອ້າຍຈ້ອຍຕິດຕໍ່ໃຫ້. ໂອ້ຍ ບໍ່ຟັງຄວາມໃຜດອກ ອີຜີບ້ານີ້ນະ. ມາ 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 ມານັ່ງໃນພີ້ລູກ. ບໍ່ເຫັນບໍ່ຜູ້ໃຫຍ່ມານັ່ງຢູ່ນີ້? ພວກເຈົ້າເດັກນ້ອຍກໍລົງນັ່ງລຸ່ມນີ້ແມ້. ເຈົ້າແມ່ນຈັ່ງໃດເນາະພໍ່ເນາະ ພວກນີ້ ໂອ້ຍ ບໍ່ຈັກຄວາມກໍບໍ່ຈັກຄວາມ ພີລຶກພີລຶມ. ແມ່ນ ໆ. ພໍ່ຂ້ອຍຊື້ໂທລະສັບໃໝ່ເຈົ້າ ໄອໂຟນ 16 ໂປຣແມັກພຸ້ນໃດນີ້. ເບິ່ງ ຊື້ຢູ່ຮ້ານໃດນີ້? ຊື້ຢູ່ສູນພີທີສະໂຕ ບ່ອນຂ້ອຍເຮັດວຽກຫັ້ນແຫຼະພໍ່. ເອີຍ ບໍ່ແມ່ນດາວເຂົາມາບໍ? ບໍ່ ຂ້ອຍຊື້ສົດເອື້ອຍຕູ້ ຂ້ອຍເກັບເງິນມາດົນແລ້ວເດ້. ແຕ່ວ່າຄັນວ່າປ້າຢາກດາວ ຢູ່ຮ້ານພີທີສະໂຕເຮົາກໍມີໃຫ້ດາວຢູ່ໄດ໋ປ້າ. ໃຊ້ແຕ່ເອກະສານສາມຢ່າງ ມີບັດປະຈຳໂຕ ສຳມະໂນ ຫຼືວ່າໃບຍື່ນເງິນເດືອນກໍຜ່ອນໄດ້ລະປ້າ. ໂອ້ຍ ລະດັບຂ້ອຍນີ້ບໍ ເຈ້ຕູ້ເມຍເຈ້ຈ້ອຍຫັ້ນບໍ ຊິດາວໂທລະສັບ. ລະດັບປ້າກັບລຸງດຽວນີ້ ມີແຕ່ຊື້ສົດຢ່າງດຽວ. ກະລາຊື້ໂທລະສັບໃຫ້ພໍ່ເຖົ້າ ທຳທ່ານັ້ນທ່ານີ້. ໂອ້ຍ ຂ້ອຍບໍ່ຊື້ດອກ ອັນແບບໂທລະສັບກະຈອກກະຈໍແບບນີ້ຫັ້ນ. ຂ້ອຍຊິຊື້ລົດກະບະໃຫ້ເດີພໍ່ເດີ. ເຈົ້າຊິເອົາລີໂວບໍ່ ຫຼືຊິເອົາວີໂກ້? ໂອ້ຍ ເອົາໂຕໃດກໍໄດ້ລູກ. ຄັນຊັ້ນຂ້ອຍຊິຊື້ຟໍຈູນເນີໃຫ້ເຈົ້າເດີພໍ່ເດີ. ອັນໂທລະສັບນີ້ໃຫ້ເຂົາຊື້ໃຫ້ເຈົ້າຊະ ກະຈອກກະຈອກແນວນີ້ຫັ້ນ. ຂ້ອຍຊິຊື້ແນວໃຫຍ່ໆ ພໍ່ເອີຍ. ໂອ້ຍ ຂອບໃຈລູກ ຂອບໃຈ. ຊິມານັ່ງເຮັດໜ້າແຜ່ແວ່ຫຍັງຢູ່ນີ້? ໄປຫາແຕ່ງຢູ່ແຕ່ງກິນ ແຕ່ງເຂົ້າແຕ່ງນ້ຳມາໃຫ້ປ້າກັບລູກກິນໄປແມ້. ຈັ່ງບໍ່ໄດ້ເລື່ອງໄດ້ລາວເນາະ. ສາວເພັດກັບຜົວເພິ່ນນີ້. ແຕ່ວ່າພໍ່ ຂ້ອຍມາເທື່ອນີ້ນີ້ ບໍ່ແມ່ນວ່າຊິມາຢາມເຈົ້າຊື່ໆໃດ໋. ຂ້ອຍມີແນວຊິມາໃຫ້ເຈົ້າລ່ຳເຈົ້າລວຍ ໃຫ້ເຈົ້າຮັ່ງເຈົ້າມີນຳຂ້ອຍໄດ໋ພໍ່ໄດ໋ ມາຊຸດນີ້ນີ້ໄດ໋ພໍ່. ຫ້ວຍ ຊ່າງມາເວົ້າເປັນຕາດີໃຈແທ້ລູກ. ເວົ້າໃຫ້ພໍ່ຟັງຄັກໆເບິ່ງຫັ້ນ. ດຽວນີ້ນີ້ລູກຊິລົງທຶນເຮັດທຸລະກິດ ແຕ່ວ່າທຶນມັນບໍ່ພໍພໍ່ເອີຍ. ລູກລົງທຶນໄປແລ້ວປະມານ 3-4 ຕື້. ດຽວນີ້ນີ້ເງິນຍັງບໍ່ພໍຢູ່ປະມານ 400 ລ້ານນີ້ນະ. ພໍ່ພໍມີບໍ່? ໃຫ້ລູກຢືມກໍໄດ້ ຫຼືວ່າພໍ່ຢາກລົງທຶນຮ່ວມກໍໄດ້. ໂອ້ຍ ແຕ່ວ່າເລື່ອງເງິນເລື່ອງຄຳນີ້ ພໍ່ບໍ່ມີດອກລູກເອີຍ ຕອນນີ້. ຄັນວ່າບໍ່ມີເງິນສົດ ກະເຮືອນຊານບ້ານຊ່ອງ ດິນດອນຕອນຫຍ້ານີ້ເດ້ພໍ່ ກໍໄປຈຳຕິ ເອົາເງິນມາລົງທຶນ ດີກວ່າຊິປະມັນໄວ້ລ້າໆນະ. ໂອ້ ຄັນວ່າເວົ້າເລື່ອງດິນນີ້ ຕ້ອງຖາມນ້ອງໂຕກ່ອນໃດ໋ນີ້. ໂອ້ຍ ຊິຖາມມັນຫຍັງເດພໍ່ເອີຍ ມັນເດັກນ້ອຍ ຖາມໄປມັນກໍບໍ່ຮູ້ນຳເຮົາດອກ ເລື່ອງທຸລະກິດຫັ້ນ. ແມ່ນພໍ່ ຄັນວ່າຕັດສິນໃຈຢາກເຮັດນະ ກໍເຮັດຊະ ບໍ່ຕ້ອງຖາມເຂົາດອກ. ແຕ່ວ່າຄັນຊິເຮັດແທ້ໆນີ້ ດິນກັບເຮືອນນີ້ຕ້ອງໂອນເປັນຊື່ລູກກ່ອນ ເພາະວ່າລູກມີເຄຣດິດເດ້ ລູກຊິເອົາເຂົ້າທະນາຄານ. ຄັນວ່າຊື່ພໍ່ ຢ້ານທະນາຄານເຂົາບໍ່ປ່ອຍ ເພາະບໍ່ມີເຄຣດິດ. ໂອ້ຍ ເອົາຈັ່ງຊັ້ນບໍ່ລູກ? ເອົາຈັ່ງຊັ້ນແຫຼະ ໄປ ລູກຊິພາໄປໂອນ ໄປພໍ່ໄປ. ໄປ ໄປ ໄປ. ຕ້ອງຊ້ານຳມັນດອກ ເດັກນ້ອຍຊຸມນັ້ນຫັ້ນ. ອ້າວ ອ້າຍຫອຍ ໃບຕາດິນໄປໃສ? ເຈົ້າເຫັນຢູ່ບໍ່? ບໍ່ເຫັນເຮີ້ຍ ບໍ່ແມ່ນອີ່ພໍ່ລາວເອົາໄປບໍ່? ອີ່ພໍ່ລາວຊິເອົາໄປເຮັດຫຍັງ? ຂ້ອຍວ່າຊິເອົາໄປເສຍພາສີນີ້. ຈັກແຫຼະ ໄປຖາມລາວເບິ່ງຕິ. ພໍ່ ພໍ່ ແມ່ນຫຍັງ? ມານີ້ແດ່. ແມ່ນອີ່ຫຍັງ? ເຈົ້າເຫັນບໍ່ໃບຕາດິນ? ກູໂອນກຳມະສິດໃຫ້ເອື້ອຍມຶງ. ອ້າວ ເຈົ້າຄືບໍ່ບອກຂ້ອຍ? ເຈົ້າໂອນໃຫ້ລາວເຮັດອີ່ສັງ? ໃຫ້ມັນໄປຈຳທະນາຄານ ໃຫ້ມັນໄປລົງທຶນນຳບໍລິສັດດີລາແລ້ວ. ຮະ? ບໍລິສັດດີລາຂາຍຕົງຫັ້ນບໍ່ພໍ່? ໂອ້ຍ ເຈົ້າພາດແລ້ວພໍ່ເອີຍ. ພາດອີ່ຫຍັງດຽວນີ້? ໂອ້ຍ ບໍລິສັດນີ້ບໍລິສັດຂີ້ຕົ້ມ ເຂົາຮູ້ກັນເບິດບ້ານເບິດເມືອງລະ. ເຈົ້າໄປຢູ່ໃສ ເຈົ້າຈັ່ງບໍ່ຮູ້ພໍ່ເອີຍ? ຕົບປາກມຶງຫັ້ນ ມຶງຫັ້ນອິດສາເອື້ອຍ ອິດສາອ້າຍ ອິດສາຮອດກູພຸ້ນ. ໃຈຄໍມຶງຊິໃຫ້ກູທຸກແນວນີ້ບໍ? ເບິດປີເບິດຊາດຫັ້ນ ອ້າຍກັບເອື້ອຍຫາໂອກາດດີໆມາໃຫ້ກູນີ້ ມຶງຊິໃຫ້ກູຖິ້ມໄປແນວນີ້ບໍ? ແຕ່ວ່າເຂົາຖືກຕົ້ມຫຼາຍຄົນແລ້ວເດ້ພໍ່ ກັບບໍລິສັດໂຕນີ້ນີ້. ມຶງບໍ່ຕ້ອງເວົ້າວ່າຂີ້ທຸກ ກູບໍ່ເຊື່ອນາງໜ້າມຶງດອກ ກູເຊື່ອເອື້ອຍກັບອ້າຍມຶງພຸ້ນ. ອັນໃຈແມ່ນຊາດເນາະ ອິດສາຮອດເອື້ອຍຮອດອ້າຍ ອິດສາຮອດພໍ່ພຸ້ນ ພວກມຶງນີ້. ພໍ່ເຈົ້ານີ້ເປັນແຮງແຫຼະ. ກໍແມ່ນຫັ້ນຕິ ເຮົານີ້ນາຜູ້ຢູ່ນຳ ເຮັດອີ່ຫຍັງກໍບໍ່ຖືກໃຈ ກິນຢາເຂົ້ານ້ຳຖ້ຳປາ ເຈັບເປັນເຢັນອຸ່ນ ກໍມີແຕ່ເຮົາເບິ່ງເຮົາແຍງ ບໍ່ເຄີຍຊິຍອງກັນຈັກເທື່ອ ບັດເອື້ອຍຕູ້ກັບອ້າຍຈ່ອຍຫັ້ນນາ ຝາກເງິນມາໃຫ້ກັນ ກໍດົນໆຝາກເທື່ອໜຶ່ງ ບໍ່ແມ່ນຊິຫຼວງຊິຫຼາຍ ຍອງກັນຂີ້ແຕກຂີ້ແຕນ. ກໍແມ່ນຫັ້ນຕິ ບັດເຮົານີ້ນາ ເຮັດດີນຳຊິລົ້ມຊິຕາຍ ບໍ່ມີບຸນມີຄຸນອີ່ຫຍັງ. ໂອ້ຍ ຂ້າຊິເຈັບຊິເປັນບໍ່ໄດ້ຍາກຈັກດີເນາະ ຄົນເຮົານີ້. ອົດເອົາແດ່ແຫຼະພໍ່ເອີຍ ຈັ່ງໃດກໍເຊົາດອກ. ໂອ້ຍ ພໍ່ເບິ່ງນີ້ຄືຊິໜັກຢູ່ດອກ ກໍຢາກຍາກຢູ່ດອກລູກເອີຍ. ຈັກຊິເປັນພະຍາດຫຍັງເດເນາະ ເປັນຕັບເປັນປອດ ເປັນພະຍາດເບົາຫວານກໍໄຄແດ່ຕິ. ຂໍຢ່າງດຽວ ຢ່າຊິເປັນພະຍາດຂອງຜູ້ກ່ຽວລູກເອີຍ ຖ້າເປັນພະຍາດຂອງຜູ້ກ່ຽວນີ້ພໍ່ຕາຍແທ້ໆແຫຼະລູກເອີຍ. ໂດຍ ຂໍອະນຸຍາດເດີ ພີ່ນ້ອງຄົນໄຂ້ ເຊີນດ້ານໃນພີ້ເດີເຈົ້າ. ຄືດຽວນີ້ນີ້ເນາະ ອາການຄົນໄຂ້ລາວເປັນໂລກສະແນນແຕນເດີ ອາການໜ້າເປັນຫ່ວງຢູ່ ຕ້ອງໄດ້ຜ່າຕັດເດີ ຄັນບໍ່ຜ່າຕັດນີ້ບໍ່ໄດ້. ຊິເຮັດຈັ່ງໃດບາດນີ້? ມີແຕ່ຊິເອົາເຮືອນນີ້ແຫຼະໄປຈຳ. ໃບຕາດິນກໍຢູ່ນຳປະຕູພຸ້ນ ຈັກເຂົາຈະເອົາໄປເຮັດຈັ່ງໃດແດ່? ພໍ່ ເຈົ້ານີ້ຕ້ອງໄດ້ຜ່າຕັດໄດ໋ນີ້ພໍ່. ເອີ ຜ່າກໍຜ່າຕິລູກເອີຍ. ເງິນຄຳນີ້ຕິ ຂ້ອຍຢ້ານມັນບໍ່ພໍ. ຫັ້ນແຫຼ້ວ ກໍມຶງເອົາຜົວທຸກ ກູບໍ່ໄດ້ຄິດຫວັງຫຍັງດອກນຳພວກມຶງ ເລື່ອງເງິນເລື່ອງຄຳ. ໃສໂທລະສັບກູເດ ກູຊິໂທຫາລູກກູບາດດຽວກໍໄດ້ດອກ ເລື່ອງເງິນນະ. ອາໂຫຼ ຕູ້ບໍ່ນີ້? ອັນນີ້ພໍ່ເດີ ພໍ່ບໍ່ສຳບາຍ ພໍ່ເຂົ້າໂຮງໝໍເດ້ຕອນນີ້. ໂອ້ຍ ຢາກຂໍຄວາມຊ່ວຍເຫຼືອນຳລູກຫັ້ນແຫຼະດຽວນີ້ ຊິຜ່າຕັດກໍບໍ່ມີເງິນຈັກດີ້ນີ້. ອ້າວ ຄືວ່າບໍ່ມີ? ຄືວ່າລູກເຮັດທຸລະກິດໃຫຍ່ໂຕ ເງິນສ່ຳນີ້ຄືວ່າບໍ່ມີ? ເອີ ຄັນບໍ່ມີອີ່ຫຼີກໍໃບຕາດິນພໍ່ຫັ້ນເດ ກໍບໍ່ສົ່ງພໍ່ຄືນຕິ ພໍ່ຊິເອົາໄປຈຳ ພໍໄດ້ມາປົວນີ້. ອ້າວ ລູກຄືວ່າຈັ່ງຊັ້ນ? ລູກຊິໂກງຮອດພໍ່ພຸ້ນບໍດຽວນີ້ນະ? ໂອ້ຍ ຄືວ່າຈັ່ງຊັ້ນເດລູກເອີຍ. ໂອ້ຍ ເອື້ອຍຈະໂກງເຮົາໄດ້ເດ້ລູກເອີຍ ເສຍແຮງເດ້ ພໍ່ຮັກພໍ່ແພງ ຄືມາເຮັດຈັ່ງຊີ້ກັບພໍ່ເດ້ເນາະ. ບໍ່ເປັນຫຍັງດອກພໍ່ ຂ້ອຍຄິດໄວ້ແລ້ວແຫຼະໂຕນີ້ນີ້ ຂ້ອຍກັບອ້າຍຫອຍກໍພໍມີເງິນເກັບຢູ່ ຄັນວ່າບໍ່ພໍແທ້ໆ ຂ້ອຍກໍຊິເປຍຫວຍເດີພໍ່ເດີ ບໍ່ໃຫ້ຄິດຫຼາຍເດີ ມີຢູ່ດອກເງິນປົວຫັ້ນ. ໂອ້ຍ ພໍ່ເສຍໃຈເດ້ ຜ່ານມາພໍ່ເຮັດບໍ່ດີກັບເຈົ້າກັບຜົວເຈົ້າຫັ້ນ ພໍ່ນີ້ຮັກລູກບໍ່ທໍ່ກັນ ພໍ່ຊົ່ວເອງລູກເອີຍ. ບໍ່ເວົ້າດອກພໍ່ ໂຕນີ້ນີ້ ຂ້ອຍກັບອ້າຍຫອຍບໍ່ຄຽດບໍ່ຂົມໃຫ້ພໍ່ດອກ ມີອີ່ຫຍັງກໍສູ້ໄປນຳກັນເນາະພໍ່ເນາະ. ໂອ້ຍ ຂອບໃຈເດີລູກ ທີ່ລູກບໍ່ຖືສາ ແລະບໍ່ຖິ້ມພໍ່. ໃຜຈະຖິ້ມໄດ້ພໍ່ໂຕເອງ. ອີ່ຕູ້ນີ້ກໍຈັກມັນໄດ້ແນວໃຜ ໄດ້ຜົວກໍຜົວຕົ້ມຕຸນຄືກັນ. ບໍ່ຕ້ອງເວົ້າດອກພໍ່ ມີແຕ່ໃຫ້ເຈົ້າພັກຜ່ອນຊະ ຈັກໜ້ອຍເຈົ້າຊິເມື່ອຍ. ເອົາອີກແລ້ວ ພວກລີລາສະຕູດິໂອນີ້ ລົງຄລິບບໍ່ເປັນຕາສະແຕກອີກແລ້ວ ເບິ່ງຄລິບໃດກໍບໍ່ມີສາລະຈັກຄລິບ ເບິ່ງຄອມເມັນດ່າມັນນີ້ກ່ອນ ພວກນີ້ມັນເປັນຈັ່ງໃດ? ອ້າຍພູວຽງ ແລ້ວລະບໍ່ ພວງມາໄລລົດຮຸນໄດເຂົາຫັ້ນ? ຍັງ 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 ຈັກໜ້ອຍເຮັດ ຄອມເມັນດ່າພວກນີ້ກ່ອນ. ໂອ້ຍ ອ້າຍພູວຽງເອີຍ ເຈົ້າກໍຈະແມ່ນໂພດເນາະ ແຕ່ລະມື້ລະບໍ່ເຮັດບໍ່ຫາຍສັງ ຖ້າແຕ່ຄອມເມັນດ່າຜູ້ນັ້ນດ່າຜູ້ນີ້ຢູ່ ຈະແມ່ນຊະ. ເຈົ້າບໍ່ມັກເຈົ້າກໍເລື່ອນຜ່ານ ບໍ່ຕ້ອງເບິ່ງ. ກູເລື່ອນຜ່ານບໍ່ໄດ້ ກູຊັງ ກູເບິ່ງເບິດທຸກຄລິບເລີຍ ແຕ່ບໍ່ມີຄລິບໃດມີສາລະ. ເຈົ້າເບິ່ງເບິດທຸກຄລິບເລີຍບໍ່? ເອີ ກູເບິ່ງເບິດທຸກຄລິບ ແຕ່ກູກໍຄອມເມັນດ່າເບິດທຸກຄລິບ. ໂອ້ຍ ໄອ້ພູວຽງເອີຍ ສະແດງວ່າເຈົ້ານີ້ FC ໂຕຍົງເຂົາແຫຼະເຈົ້ານີ້. ໂອ້ຍ ຫ່າມຶງເອີຍ ຈັ່ງຊີ້ມຶງກໍສະແດງອອກມາເນາະ ອັນຈະແມ່ນຊາດຊົ່ວເດ້ ບໍ່ມີສາລະອີ່ຫຍັງ ອັນຈະແມ່ນຊາດ ລົງແຕ່ແນວບໍ່ເປັນຕາສະແຕກ. ເຈົ້າຈົ່ມໃຫ້ໃຜ ອ້າຍພູວຽງ? ກໍຈົ່ມໃຫ້ພວກຊ່ອງລີລາສະຕູດິໂອນີ້ແຫຼະ. ອ້າວ ແລ້ວຊິຈົ່ມໃຫ້ເຂົາເຮັດອີ່ສັງ? ຄລິບເຂົາກໍມ່ວນ ແຕ່ວ່າກໍຕະຫຼົກດີຢູ່. ໂອ້ຍ ມ່ວນຫຍັງເດ ມັນບໍ່ມີດອກຊີວິດຈິງຂອງຄົນຊິເປັນແນວນີ້ນີ້. ເອົ້າ ມັນບໍ່ແມ່ນຊີວິດຈິງເນາະ ມັນເປັນລະຄອນ ມັນເປັນເລື່ອງສົມມຸດ ເຈົ້າຊິເອົາອີ່ສັງກັບເຂົາກະເດຍກະດໍຫັ້ນ ບໍ່ຖືກໃຈເຈົ້າ ເຈົ້າກໍເລື່ອນຜ່ານ. ອຸ້ຍ ຂ້ອຍບໍ່ເລື່ອນຜ່ານດອກ ມີແຕ່ຂ້ອຍຊິຄອມເມັນດ່າເພິ່ນຕິນີ້. ເອົ້າ ອ້າຍພູວຽງ ເຈົ້າຄືເປັນຄົນແນວນີ້? ອັນຢ່າຊິເວົ້ານະ ມັນບໍ່ມີປະໂຫຍດຫຍັງຕໍ່ສັງຄົມນີ້ ບໍ່ມີສາລະອີ່ຫຍັງຈັກດີ້. ອ້າວ ເຈົ້າຊິເອົາສາລະອີ່ສັງນຳເຂົາຫັ້ນ ຄັນເຂົາເປັນຄລິບຕະຫຼົກ ຄັນເຈົ້າຢາກໄດ້ສາລະ ເຈົ້າກໍໄປເບິ່ງສາລະຄະດີ ໄປເບິ່ງບົດຮ່ຳບົດຮຽນພຸ້ນຕິ. ຄລິບເຂົາຫັ້ນນາ ເຖິງວ່າມັນຊິບໍ່ມີປະໂຫຍດກັບເຈົ້າ ແຕ່ມັນອາດຈະມີປະໂຫຍດກັບຜູ້ອື່ນ. ເຮີ້ຍ ຈັກຊິມີປະໂຫຍດຫຍັງເດ? ໂອ້ຍ ເຈົ້າລະບໍ່ເຂົ້າໃຈ ເຈົ້າບໍ່ມັກຢູ່ ແຕ່ຜູ້ອື່ນເຂົາມັກຫັ້ນເດ. ໂອ້ຍ ຂ້ອຍລະເມື່ອຍນຳເຈົ້າເດ. ໂອ້ຍ ແທນທີ່ເຈົ້າເປັນເມຍຂ້ອຍ ເຈົ້າຊິເຂົ້າຂ້າງຂ້ອຍ ເຈົ້າໄປເຂົ້າຂ້າງເຂົາເນາະ. ເບິ່ງ ຊິຄອມເມັນດ່າມັນເບິ່ງ. ເອົາອີກແລ້ວ ພວກລີລາສະຕູດິໂອນີ້ ລົງຄລິບບໍ່ເປັນຕາສະແຕກອີກແລ້ວ ເບິ່ງຄລິບໃດກໍບໍ່ມີສາລະຈັກຄລິບ ເບິ່ງຄອມເມັນດ່າມັນນີ້ກ່ອນ ພວກນີ້ມັນເປັນຈັ່ງໃດ? ອ້າຍພູວຽງ ແລ້ວລະບໍ່ ພວງມາໄລລົດຮຸນໄດເຂົາຫັ້ນ? ຍັງ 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 ຈັກໜ້ອຍເຮັດ ຄອມເມັນດ່າພວກນີ້ກ່ອນ. ໂອ້ຍ ອ້າຍພູວຽງເອີຍ ເຈົ້າກໍຈະແມ່ນໂພດເນາະ ແຕ່ລະມື້ລະບໍ່ເຮັດບໍ່ຫາຍສັງ ຖ້າແຕ່ຄອມເມັນດ່າຜູ້ນັ້ນດ່າຜູ້ນີ້ຢູ່ ຈະແມ່ນຊະ. ພໍ່ພູວຽງ ແລ້ວລະບໍ່ລົດຂ້ອຍ? ໂອ້ ຍັງໄດ໋ຫຳ. ຫ້ວຍ ມັນ 2 ທິດແລ້ວເດ້ພໍ່ພູວຽງ ຂ້ອຍແປງຢູ່ຮ້ານອື່ນມາໄດ້ 2-3 ມື້. ມື້ອື່ນໄດ້ແນ່ນອນ ກູຮັບປະກັນ. ຊ່ວງນີ້ກູສົນວຽກຫຼາຍ. ວຽກອີ່ສັງຂອງເຈົ້າ? ວຽກຄອມເມັນດ່າຄົນອື່ນຫັ້ນບໍ່? ອ້າວ ມຶງຄືຮູ້ແທ້? ຊິບໍ່ຮູ້ຈັ່ງໃດ? ຂ້ອຍເຂົ້າເຟສບຸກ ເຫັນແຕ່ເຈົ້າຄອມເມັນດ່າຜູ້ນັ້ນ ຄອມເມັນດ່າຜູ້ນີ້. ແຕ່ພວກນັ້ນມັນກໍເປັນຕາຫຼາຍດີໃດ໋ ລົງອີ່ຫຍັງກໍບໍ່ເປັນຕາສະແຕກ. ຊິໄປດ່າເຂົາເຮັດອີ່ຫຍັງເດ? ເຈົ້າບໍ່ມັກເຈົ້າກໍເລື່ອນຜ່ານຊື່ໆກໍພໍ. ບາງເທື່ອເຈົ້າບໍ່ມັກ ແຕ່ຜູ້ອື່ນເຂົາມັກຫັ້ນເດ. ໂອ້ຍ ບໍ່ມີໃຜມັກດອກແນວນີ້ ໃຜວ່າຊິມັກແນວນີ້? ໂອ້ຍ ພໍ່ພູວຽງ ຂອງແຊບມັນຂຶ້ນກັບຜູ້ມັກໃດ໋. ແຕ່ຂ້ອຍກໍຍັງມັກຄລິບທີ່ເຈົ້າໄປຄອມເມັນດ່າເຂົາຫັ້ນ. ມັນອາດຊິບໍ່ມີສາລະຢູ່ ແຕ່ມັນໄດ້ຄວາມເຮຮາ. ອູ້ຍ ໃຜຢາກມັກຕາຍກໍໄດ້ມັກ ກູບໍ່ມັກມັນດອກ ກູຊິດ່າມັນອີກນີ້. ໂອ້ ພໍ່ພູວຽງເອີຍ ເຈົ້າເປັນ FC ໂຕຍົງເຂົາແບບບໍ່ຮູ້ໂຕເດ້. ໄອ້ພູວຽງ ຈະໄດ້ແລ້ວລະບໍ່ລົດຂ້ອຍ? ຍັງຫຳ. ຫ້ວຍ ຄືດົນແທ້? ກູຄາຫຼາຍເວີຍຊ່ວງນີ້ ອີກ 2 ມື້ຕິ. ໂອ້ຍ ມັນກໍດົນໂພດ ເຫັນວ່າກໍໄດ້. ລູກຄ້າຖ້າເອົາແຮ່ຢູ່ ຈັ່ງວ່າບໍ່ມີລົດໄປສົ່ງເຂົານີ້. ເອີໜ່າ ມື້ອື່ນໄດ້ ກູຮັບປະກັນ. ໂອ້ຍ ເຈົ້າຄາອີ່ຫຍັງດຽວນີ້ຫັ້ນ ນັ່ງຊື່ໆຢູ່ເຈົ້າ. ໂອ້ຍ ຄາຫຼາຍອັນຫຼາຍແນວ. ບໍ່ແມ່ນຄາແຕ່ຄອມເມັນດ່າເຂົາຫັ້ນບໍ? ເຈົ້າສາມາດປາໃຫ້ທົວລົງຢ່າງພິລຶກແທ້ ໄອ້ພູວຽງ. ເຈົ້າເຫັນບໍ່ໃນເຟສຫັ້ນ ເຂົາດ່າຈົນຕະພຶດຕະພືຢູ່. ໂອ້ຍ ພວກດ່າກູກໍມີແຕ່ FC ດາລີດາລາເພິ່ນຫັ້ນແຫຼະ. ຂ້ອຍຖາມເຈົ້າຄວາມຊື່ ຈະໄປດ່າເຂົາເຮັດອີ່ສັງ? ເຂົາເຮັດຄລິບໃຫ້ເບິ່ງມັນກໍດີແຕ່ວ່າ. ຊິດີອີ່ສັງ ແນວກູບໍ່ມັກ. ເອົ້າ ເຈົ້າບໍ່ມັກເຈົ້າກໍເລື່ອນຜ່ານ. ຜູ້ໃດເຂົາມັກເຂົາກໍເບິ່ງ. ເຂົາເຮັດຄລິບກໍແມ່ນຊິເຮັດໃຫ້ເຈົ້າເບິ່ງຜູ້ດຽວ. ເຂົາເຮັດໃຫ້ຫຼາຍໆຄົນເບິ່ງ. ເຈົ້າບໍ່ມັກ ຄົນອື່ນເຂົາກໍມັກ. ເຈົ້າກໍເບິ່ງຕິ ຍອດວິວ ຍອດໄລ ຍອດແຊເຂົາກໍຫຼາຍ. ຖ້າບໍ່ມີຄົນເບິ່ງ ເຂົາຊິເຮັດອອກມາເຮັດອີ່ສັງ? ເຈົ້າບໍ່ມັກເຈົ້າກໍເລື່ອນຜ່ານ ບໍ່ຕ້ອງເບິ່ງ. ກູເລື່ອນຜ່ານບໍ່ໄດ້ ກູຊັງ. ກູເບິ່ງເບິດທຸກຄລິບເລີຍ ແຕ່ບໍ່ມີຄລິບໃດມີສາລະ. ເຈົ້າເບິ່ງເບິດທຸກຄລິບເລີຍບໍ? ເອີ ກູເບິ່ງເບິດທຸກຄລິບ ແຕ່ກູກໍຄອມເມັນດ່າເບິດທຸກຄລິບ. ໂອ້ຍ ໄອ້ພູວຽງເອີຍ ສະແດງວ່າເຈົ້ານີ້ FC ໂຕຍົງເຂົາແຫຼະເຈົ້ານີ້. ເຈົ້າຮູ້ບໍ່? ເຈົ້າເຂົ້າໄປເບິ່ງເຂົາກໍໄດ້ຍອດວິວ ແຮງເຈົ້າໄປຄອມເມັນນີ້ເຂົາໄດ້ເງິນໂບນັດຊ້ຳ. ເຂົາຫັ້ນມີແຕ່ໄດ້ກັບໄດ້ ແຕ່ເຈົ້າຫັ້ນມີແຕ່ເສຍກັບເສຍ. ກູຊິໄດ້ເສຍອີ່ຫຍັງ? ໜຶ່ງມາເຈົ້າເສຍຄ່າເນັດ, ສອງມານີ້ເຈົ້າເສຍເວລາບໍ່ໄດ້ເຮັດວຽກເຮັດງານ, ສາມມາເຈົ້າເສຍກຽດເສຍສັກສີ ຍ້ອນເຂົານີ້ດ່າເຈົ້າ. ເຈົ້າເຫັນບໍ່ເຂົາຄອມເມັນດ່າເຈົ້າ? ເຖົ້າຫົວຫງອກ ເຖົ້າຊິຕາຍ ບໍ່ຈັກຂ້ອຍ ບໍ່ຈັກຄວາມ ຂ້ອຍຈະຂີ້ຄ້ານອ່ານ. ລະວັງ ຢ້ານເຈົ້າດ່າເຂົາຫຼາຍ ເຂົາຊິຟ້ອງເຈົ້າຊ້ຳ. ໂອ້ຍ ເຊີນໂລດ ຄອມເມັນຊື່ໆກໍຊິມາຟ້ອງ ເຊີນໂລດ. ໂອ້ຍ ເວົ້າໄປກໍບໍ່ເຂົ້າໃຈດອກເຈົ້າຫັ້ນ. ມີແຕ່ວ່າລົດຂ້ອຍໃຫ້ມັນແລ້ວເດີ ມື້ອື່ນເດີ. ເອີ. ຫັ້ນເດ ແມ່ນໃຜວ່າຈ້າງມັນມາຣີວິວນີ້ ແຕ່ມັນຊາດບໍ່ເສຍດາຍເງິນເສຍດາຍຄຳ. ຈ້າງກໍຈ້າງຄົນບໍ່ເປັນຕາສະແຕກ. ເບິ່ງຊິຄອມເມັນດ່າມັນ ດ່າເຖິງມັນ ດ່າເຖິງຜູ້ຈ້າງ. ສະບາຍດີພໍ່ໃຫຍ່. ສະບາຍດີ. ຂໍໂທດເດີ ພໍ່ໃຫຍ່ບໍ່ຊື່ພູວຽງ ຊີດີໂລພາ? ແມ່ນແຫຼະ ພໍ່ນີ້ແຫຼະຊື່ພູວຽງ ຊີດີໂລພາ. ເອົາ ຂຶ້ນມາເທິງພີ້ກ່ອນຕິຫຳ ມີວຽກບໍ່? ຈັ່ງຊີ້ພໍ່ໃຫຍ່ ຢາກມາລົມພໍ່ໃຫຍ່ນີ້ແຫຼະ ກ່ຽວກັບມີເຂົາໄປແຈ້ງຄວາມ. ແຈ້ງຄວາມອີ່ຫຍັງ? ໂຕພໍ່ໃຫຍ່ໄປຄອມເມັນດ່າເຂົາໃນເຟສບຸກຫັ້ນແຫຼ້ວ. ຢູ່ສີໃດ? ເຮົາບໍ່ໄດ້ເຄີຍດ່າໃຜນາ. ເຂົາມີຫຼັກຖານເບິດແລ້ວພໍ່ໃຫຍ່ ເຂົາແຄປໜ້າຈໍໄວ້ເບິດແລ້ວ ໂຕເຈົ້າດ່າເຂົາຫັ້ນ. ອ້າວ ດ່າໃນເຟສຊື່ໆກໍຜິດຊັ້ນບໍ? ເອີ ໃນວ່າການດ່ານະ ດ່າທາງໃສກໍຜິດເບິດແຫຼະພໍ່ໃຫຍ່ເອີຍ. ມີຈັ່ງໃດກໍວ່າ ມີແຕ່ວ່າເຮົາໄປລົມກັນຢູ່ຫ້ອງການພຸ້ນເນາະ. ໂອ້ຍ ພໍ່ຍອມແລ້ວ ພໍ່ຂໍໂທດ ພໍ່ຊິບໍ່ເຮັດອີກ. ມີແຕ່ວ່າຂໍໂທດນຳດູກໍບໍ່ສຸດດອກ ມີແຕ່ວ່າໃຫ້ພໍ່ໄປລົມກັບຜູ້ເສຍຫາຍກັບພຸ້ນ. ໂອ້ຍ ພໍ່ຂໍໂທດ ພໍ່ຍອມແລ້ວ ພໍ່ຊິບໍ່ເຮັດອີກຈັກເທື່ອ. ມີແຕ່ໄປລົມກັບຜູ້ເສຍຫາຍກັບພຸ້ນ. ໂອ້ຍ ຕາຍແລ້ວເນາະບາດນີ້.